ປະຊາຊົນທັງສາມບ້ານມາປະທ້ວງເອົາເງິນຢູ່ເຂື່ອນໄຟຟ້ານ້ຳຊຳ 1A ປະທ້ວງເອົາເງິນຄ່າຊົດເຊີຍນ້ຳຖ້ວມບ້ານຖ້ວມນາ. ແມ່ນທາງບໍລິສັດຈະໄດ້ຊົດເຊີຍເລື່ອງຜົນເສຍຫາຍໃຫ້ປະຊາຊົນເນາະ, ແຕ່ວ່າປີນີ້ ອັດປີນີ້ເປັນຂຶ້ນແລ້ວ ແຕ່ທາງບໍລິສັດຄືທີມຊິວ່າໄພພິບັດ ໄພພິບັດຢູ່ທົ່ວປະເທດນັ້ນເອ ກໍຄືເບິ່ງຕົວຈິງ ເປັນເດີຄືອີນຳ ບາງເທື່ອຂຶ້ນປະມານ 40 ຊັງເນາະ, ແຕ່ວ່າກໍບ້ານນັ້ນຂຶ້ນເດືອນນັ້ນເນາະ. ຄັນວ່າຢູ່ກັບອີ ຄັນວ່າໂອເກີນຂອບເຂດແລ້ວ ຢູ່ກັບເຮົາແມ່ນຖ້ວມເມັດບ້ານນັ້ນເນາະ, ຈະວ່າບ້ານເດີ ສອງສາມບ້ານນັ້ນນະ. ຄັນວ່າໂອ ຄືເດີກໍຢາກອັດຂຶ້ນຕາມເຈີ ຊົດເຊີຍທັງເມັດ ເລື່ອງຕົງ ເລື່ອງນາ ເລື່ອງດາວ ເລື່ອງເຮືອນ ພວກເຮົາຍົກຍ້າຍຊະ ອັດຂຶ້ນຕາມເຈີວ່ານັ້ນເນາະ. ຄັນຍັງເຮັດຄືນີ້ແມ່ນພວກເຮົາຈະທຸກໄປຕະຫຼອດ, ໄຮ່ນາຮົ້ວສວນບໍ່ມີ ເຫຼືອເຮົາຢູ່ເຮົາກິນຄືເດີ ເຮືອນຊານແຕ່ລະຂະບວນການ ນ້ຳລຶກນ້ຳຖ້ວມ ເຈີກ່ອນກໍມີ ກະນ້ຳມານ້ຳໜອງເລີຍເນາະ. ແຕ່ວ່າບໍ່ເຫັນໄດ້ສ້າງເຂື່ອນຕົວນີ້ ກໍບໍ່ເຫັນດີວ່າຝົນຕົກເກີນຂອບເຂດນີ້ເນາະ. ຖືວ່າພວກເຮົາຄູ່ມື້ນີ້ກໍແມ່ນປະຊາຊົນຈັ່ງບໍ່ໄດ້ລົງມານີ້ ກໍຍ້ອນວ່າ ໝວດຊິຖ້ວມເຮືອນ ໝວດຊິເລີຊະດິນທົ່ງດິນນາ ຖ້ວມທົ່ງຖ້ວມນາ ອັນໝາກອັນກິນບໍ່ມີ. ທາງພາກລັດຂັ້ນເທິງກໍບໍ່ລົງມາ ແລ້ວທາງບໍລິສັດນີ້ກໍບໍ່ເຮັດໄປຕາມແຜນເດີເວົ້ານັ້ນເນາະ. ອັນນີ້ຢາກບອກຕື່ມໃຫ້ບັນດາທາງບໍລິສັດນີ້ເນາະ ນຳ ເຮົາຮັບຮູ້ຂໍ້ມູນເກັບໄປສູນກັນສາມ ມາຫາມື້ນີ້ ປະເທດນີ້ແລ້ວ ຄືປະຊາຊົນເນາະ, ແຕ່ວ່າປີນີ້ ອັດປີນີ້ເປັນຂຶ້ນແລ້ວ ແຕ່ທາງບໍລິສັດຄືທີມຊິວ່າໄພພິບັດ ໄພພິບັດຢູ່ທົ່ວປະເທດນັ້ນເອ ກໍຄືເບິ່ງຕົວຈິງ ເປັນເດີຄືອີນຳ ບາງເທື່ອຂຶ້ນປະມານ 40 ຊັງເນາະ, ແຕ່ວ່າກໍບ້ານນັ້ນຂຶ້ນເດືອນນັ້ນເນາະ. ຄັນວ່າຢູ່ກັບອີ ຄັນວ່າໂອເກີນຂອບເຂດແລ້ວ ຢູ່ກັບເຮົາແມ່ນຖ້ວມເມັດບ້ານນັ້ນເນາະ, ຈະວ່າບ້ານເດີ ສອງສາມບ້ານນັ້ນນະ. ຄັນວ່າໂອ ຄືເດີກໍຢາກອັດຂຶ້ນຕາມເຈີ ຊົດເຊີຍທັງເມັດ ເລື່ອງຕົງ ເລື່ອງນາ ເລື່ອງດາວ ເລື່ອງເຮືອນ ພວກເຮົາຍົກຍ້າຍຊະ ອັດຂຶ້ນຕາມເຈີວ່ານັ້ນເນາະ. ຄັນຍັງເຮັດຄືນີ້ແມ່ນພວກເຮົາຈະທຸກໄປຕະຫຼອດ, ໄຮ່ນາຮົ້ວສວນບໍ່ມີ ເຫຼືອເຮົາຢູ່ເຮົາກິນຄືເດີ ເຮືອນຊານແຕ່ລະຂະບວນການ ນ້ຳລຶກນ້ຳຖ້ວມ ເຈີກ່ອນກໍມີ ກະນ້ຳມານ້ຳໜອງເລີຍເນາະ. ແຕ່ວ່າບໍ່ເຫັນໄດ້ສ້າງເຂື່ອນຕົວນີ້ ກໍບໍ່ເຫັນດີວ່າຝົນຕົກເກີນຂອບເຂດນີ້ເນາະ. ຖືວ່າພວກເຮົາຄູ່ມື້ນີ້ກໍແມ່ນປະຊາຊົນຈັ່ງບໍ່ໄດ້ລົງມານີ້ ກໍຍ້ອນວ່າໝວດຊິຖ້ວມເຮືອນ ໝວດຊິເລີຊະດິນທົ່ງດິນນາ ຖ້ວມທົ່ງຖ້ວມນາ ອັນໝາກອັນກິນບໍ່ມີ. ທາງພາກລັດຂັ້ນເທິງກໍບໍ່ລົງມາ ແລ້ວທາງບໍລິສັດນີ້ກໍບໍ່ເຮັດໄປຕາມແຜນເດີເວົ້ານັ້ນເນາະ. ອັນນີ້ຢາກບອກຕື່ມໃຫ້ບັນດາທາງບໍລິສັດນີ້ເນາະ ນຳຈິ ຟ້າກໍບໍ່ເຊົາເລີຍ ຝົນຕົກນີ້. ບອກໃຫ້ນ້ອງທະຫານນະໄປຊ່ວຍ. ດຽວນີ້ເຂົ້າເຮືອນປະຊາຊົນລະ. ໂອ້ຍ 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 ຮີບໄປ ຮີບໄປ ຮີບໄປ. ໂອ້ ຄືວ່າແຫ້ງມາເນາະ. ເອີ ນ້ຳແຫ້ງມາ ອັນມັນຝົນບໍ່ເຊົາ ບາງນີ້ ອັນນີ້ນີ້ ຖ້ວມໄປຮອດອີດອກ. ແຂວງຫົວພັນ ເມືອງວຽງໄຊເດີ ບ້ານໂຊຍ ຕະຫຼາດບ້ານໂຊຍ. ຕະຫຼາດບ້ານໂຊຍຖ້ວມແລ້ວເດີ ແລ້ວຂົວລະຫວ່າງຊຳເຕີຫາຊຳເໜືອກໍໄປບໍ່ໄດ້ແລ້ວດຽວນີ້. ດຽວນີ້ເຮືອນປະຊາຊົນທາງຊ່ວຍເຕີທາງນັ້ນແມ່ນມີຈຸອ້າຍນ້ອງທະຫານໄປຊ່ວຍຄົນ ນ້ຳກຳລັງມາຕິກໆ ບໍ່ເຊົາ. ນ້ຳນີ້ຖ້ວມຕະຫຼາດ ທັງນ້ຳທັງໄມ້. ເຂົາຕັນນັ້ນແມ່ນ ປາມາເລີຍ ໂລລົງນັ້ນ. ສອງຟາກ ເຮືອນຢູ່ສອງຟາກນ້ຳນີ້ຖ້ວມໝົດ. ມາບໍ່ໄດ້ແລ້ວນັ້ນນະ. ຍັງແຕ່ບ່ອນສູງທີ່ບໍ່ຖ້ວມນ້ຳ ທີ່ບ່ອນຕ່ຳໆ ແລ້ວກໍນ້ຳຈັກໄມ້. ອັນນີ້ແຖວຕະຫຼາດຖືວ່າຖ້ວມໝົດເລີຍ ນີ້ນ້ຳກຳລັງມາ. ນ້ຳນະ. ນະ ຖ້ວມລົດຈັກແລ້ວ ລົດຈັກແລ້ວ ເວົ້າອອກຊະວ່າ.